ມັນຊິໃສ່ກາເຟໃຫ້. ອ່ະ ໄປຖ່າຍນະ. ໂອ້ ຢູທູບເບີ ເອົາ ເວົ້ານຳຕິ. ກາເຟກຳລັງໄຫຼລົງມາ. ຍັງບໍ່ມີແວວເປັນຢູທູບເບີເລີຍ. ອາເມລິກາໂນ່ ຮັນນີເລມອນ. ເອົາ ເປີດເລມອນໄດ້ບໍ່? ໂອ້ thank you. ຕ່ອຍທາງໃດ? ສະບາຍດີພີ່ນ້ອງ, ຕອນນີ້ເຮົາຢູ່ທີ່ຕະຫຼາດຫຼັກ 8 ບໍ່? ຕະຫຼາດຫຼັກ 8 ຫຼັກ 7 ຫຼັກ 7 ເໜືອ. ມື້ນີ້ເຮົາຊິມາຄາເຟຄົນຮູ້ຈັກເນາະ, ແຕ່ຄາວອັນນັ້ນພຸ້ນແຫຼະພີ່ນ້ອງ. ນີ້ແຕ່ວ່າເນາະ ແຕ່ຄາວຮຽນອັນພາສາອັງກິດແຕ່ກີ້ແຕ່ກ່ອນພຸ້ນພີ່ນ້ອງ. ຈອດໄວ້ໃສລົດນີ້? ແຕ່ຄາວຮຽນພາສາອັງກິດແຕ່ກ່ອນພີ່ນ້ອງເອີຍ, ຄົນຮູ້ຈັກ ນ້ອງອາລິຊາ ເພິ່ນມາເປີດຄາເຟພີ່ນ້ອງ. ມື້ນີ້ເຮົາເລີຍຊິມາອຸດໜູນເພິ່ນເນາະ, ອຸດໜູນກາເຟກ່ອນຈັກຈອກ ໜຶ່ງສອງຈອກ. ນີ້ບໍ່? ນີ້ແລ້ວຫວາ? ໂອ້ ເດ້ ຫາບ່ອນຈອດລົດກ່ອນເດີພີ່ນ້ອງ. ອໍ ຕົງນີ້ ນີ້ຫວາ? ອໍ ນີ້ເນາະ ຈອດໄດ້ຕິບໍ່? ແລ້ວທຸກຄົນ ຕອນນີ້ເຮົາມາແວະຮ້ານຄາເຟນ້ອງອາລິຊາເນາະ, ບໍ່ຮູ້ວ່າເພິ່ນຢູ່ຮ້ານຫຼືບໍ່. ເຮົາມາກັບສາວຕີບ ແລ້ວກະຊິມີສາວປູກັບເອື້ອຍລັດມາ. ສະບາຍດີເດີພີ່ນ້ອງ. ທີຫຼັງເນາະພີ່ນ້ອງ. ໄປ ດຽວເຂົ້າໄປ ເພິ່ນກະຊິເປີດຢູ່ແບບຮ້ານຂາຍອັນດອກໄມ້ເນາະ, ຂາຍດອກໄມ້ນຳ ເປີດເປັນຄາເຟນຳ. ໂອ້ ດອກໄມ້ບັກງາມໆ ງາມເນາະ. ກະຊິເປັນຟີລແບບຄາເຟແບບເຂົາເອີ້ນວ່າມິນິມອລ ມິນິມອລເນາະ. ມິນິມອລ ມິນິໃຈ. ມີມຸມຖ່າຍຮູບຫຼາຍເນາະ. ແຕ່ຜູ້ງາມໆໄດ້ມາ. ໄປ ເຂົ້າໄປຂ້າງໃນພຸ້ນແຫຼະ. ຕຶງຈ້າ. ອຸ້ຍ ຄົນຍັງເຍີະ. ທຸກຄົນ ນ້ອງອາລິຊາ ສະບາຍດີ. ສະບາຍດີ. ເອົາ ມາເປີດດົນແລ້ວຄາເຟ? ໄດ້ປະມານ 4 ເດືອນແລ້ວ. 4 ເດືອນແລ້ວ. ລູກຄ້າຫຼາຍຢູ່ບໍ່? ຫຼາຍແຮງເບິ່ງ. ມື້ນີ້ເຮົາຫາກະໄດ້ມາເນາະພີ່ນ້ອງ, ກຳລັງໄດ້ມາອັນອຸດໜູນເພິ່ນ. ຫາກະຮູ້ວ່າເປັນຄາເຟແຕ່ລະຕອນນັ້ນ ຂ້ອຍຄອມເມັນມາ. ກໍຈະຂໍເອົາອາເມລິກາໂນ່ເຢັນ. ອາເມລິກາໂນ່ເຢັນ. ສາວຕີບເອົາຫຍັງ? ເອົາຂົ້ວເຂັ້ມ. ໂອ້ ດຽວນີ້ແຮງງາມເນາະ. ເອີ ສາວຜົມຂຽວ. ແມ່ນມີແຟນແລ້ວຫວາ? ມີແຟນແລ້ວຫວາດຽວນີ້? ຍັງໂສດຢູ່ ຫຼືວ່າມີແລ້ວ? ສະຖານະ ກໍມີນານແລ້ວ. ນ້ອງອາລິຊາ ຜູ້ໃດຈື່ເພິ່ນໄດ້ແດ່ພີ່ນ້ອງ? ແຕ່ຄາວເຮົາວ່າເວົ້າກັບ FC ແລ້ວ ຜູ້ໃດຈື່ໄດ້ແດ່ນ້ອງອາລິຊາຕອນນັ້ນ? ຈະເບິ່ງຄລິບເຈົ້າເອງຢູ່ບໍ່ ຕອນຂ້ອຍຖ່າຍແຕ່ຄາວແຕ່ກີ້ນະ? ເຄີຍເບິ່ງ. ເຄີຍເບິ່ງຢູ່ເນາະ. ເຄີຍເບິ່ງຢູ່. ນີ້ແຫຼະ ຜູ້ໃດຢາກກາຍໄປກາຍມາເນາະ ຄາເຟນ້ອງອາລິຊາຕັ້ງຢູ່ໃສ? ເຮົາບອກແດ່. ຢູ່ຫຼັກ 7 ໃຕ້ ຢູ່ຕະຫຼາດເອເດນ. ຢູ່ຕະຫຼາດເອເດນ. ຂ້າງສວນດອກໄມ້. ຂ້າງສວນດອກໄມ້. ດອກໄມ້ກໍຂາຍ. ໄປບໍ່ໄດ້ ກາເຟກໍຂາຍ ມາບໍ່ຖືກ ຕິດຕໍ່ທາງເພຈທາງຫຍັງກໍໄດ້. ໃນເພຈຄືບໍ່ເຫັນເບີ ອ້າຍຫາເບີໃນເພຈກໍບໍ່ເຫັນ. ນ້ອງບໍ່ໄດ້ໃຊ້. ສ່ວນຫຼາຍນ້ອງລົງແຕ່ຕິກຕັອກ IG. ເອີ ສຳລັບເມນູເພິ່ນກໍຫຼາຍເນາະທຸກຄົນ. ຫວານໜ້ອຍຫຼືຫວານປົກກະຕິ? ເມນູຫຍັງແນະນຳຊະ? ຈະມາກິນກາເຟບໍ່? ນ້ອງເປັນ ນ້ອງຢາກແນະນຳ ແຕ່ວ່າອ້າຍບໍ່ກິນຫວານ. ກິນຫວານເນາະ. ມີທີຣາມິສຸ ກາເຟກັບອາເມລິກາໂນ່ ຮັນນີເລມອນ. ເອົາລອງກັນກໍໄດ້. ເອົາຕົວໃດ? ແຕ່ວ່າເອົາໃສ່ບັກນາວກໍໄດ້. ເອົາເປັນອາເມລິກາໂນ່ ຮັນນີເລມອນເນາະ. ເອົາຫວານໜ້ອຍ. ບໍ່ຫວານເລີຍ ບໍ່ໃສ່ນ້ຳເຜິ້ງກໍໄດ້ ອ້າຍບໍ່ມັກ ໃສ່ແຕ່ບັກນາວ. ສັ່ງຍາກແທ້ເນາະ. ໂດຍ ໂດຍ. ອ້າຍຊື້ນີ້. ເອີ ນ້ອງອາລິຊາຈະແມ່ນງາມເລີຍທຸກຄົນເອີຍ. ເອົາ ງາມ. ຮຽນນຳກັນແຕ່ພຸ້ນເນາະ ຫຼາຍປີເດ້ເນາະ ເຮົາຈົບມາສາມ. ໂອ້ຍ ໂດນລະ ອ້າຍຈົນພໍສຸກຂຶ້ນເຖົ້າລົງ ເຖົ້າລົງ ແຕ່ວ່າ ອັນນີ້ ນ້ອງອາລິຊາຕອນນີ້ຈັກປີລະ? 19 19 ຊິ 20 ແລ້ວເນາະ. ອ້າຍສຸກຊິຮອດ 30 ແລ້ວ. ອ້າຍສຸກ ເວົ້າໄປ ອ້າຍບໍ່ທັນຮອດ 30 ຫຼອກ. ສາວຕີບເອົາມາສະບໍ່? ເອົາຊົງມາສະໃຫ້ເບິ່ງແດ່ຕິ. ມາສະລາເຕ້ ມາສະອີ່ຫຍັງແຊບ? ມາສະໂມຄາກັບມາສະສະຕໍເບີຣີ. ເຈົ້າຈື່ຂ້ອຍຢູ່ບໍ່? ເຈົ້າຈື່ຂ້ອຍ? ເອົາລາເຕ້. ຈື່ຢູ່ ຍັງບໍ່ຈື່. ຈື່ຕັ້ງແຕ່ຂີ່ມ້າພຸ້ນ. ບໍ່ຈື່ແລ້ວຈະຈັບກ້ອງເຂົ້າມາ. ໂອ້ ແທ້ ເບິ່ງ ເບິ່ງ ເບິ່ງກ່ອນ. ຫາບ່ອນນັ່ງກໍເລີຍ ຂ້ອຍຮ້ອນແຮງ. ເອີ ຂ້ອຍໃສ່ເສື້ອແຂນຍາວ ກໍໄດ້. ເບິ່ງ ເບິ່ງ ຂ້ອຍຊິເບິ່ງໃນ ຕິກຕັອກກ່ອນ. ເປັນໃນຮ້ານເພິ່ນ. ຂ້ອຍເຄີຍກົດເຂົ້າເບິ່ງໃນຕິກຕັອກ ຄືໜັງສອງເພິ່ນ. ອັນນີ້ຈະເປັນຮ້ານເພິ່ນເນາະທຸກຄົນ. ຂໍອະນຸຍາດຖ່າຍລູກຄ້າແດ່ເດີທຸກຄົນ. ເປັນຮ້ານແບບມິນິມອລເນາະ ງາມແຮງ ມີມຸມຖ່າຍຮູບແບບຫຼາຍ. ມຸມນີ້ກໍຊິເປັນໂຊນແບບອັນນີ້ ນັ່ງເບິ່ງວິວຂ້າງນອກເນາະ ຂ້າງນອກກໍຊິເປັນສວນດອກໄມ້. ສາວໆນີ້ແບບມັກໂລດນະ ມັກແຮງເລີຍຄາເฟ่ໂຕນີ້ ວ່າມຸມຖ່າຍຮູບມັນງາມສະໄຕມິນິມອລ ມິນິມອລ. ສາວໆຄືຊິມາຫຼາຍເນາະ ແມ່ນບໍ່? ອັນນັ້ນຕອນອີ່ຫຍັງວ່າ ຄຣິສມາດກໍແຕ່ງແລ້ວເນາະ ລ່າສຸດຕຸດຈີນ ວາເລັນທາຍ ວາເລັນທາຍແລ້ວກໍແຕ່ງຕຸດຈີນ ແມ່ນບໍ່? ວາເລັນທາຍຊິແຕ່ງເປັນແນວໃດ? ມີແຕ່ດອກໄມ້ ດອກໄມ້ ເພິ່ນປ່ຽນໃໝ່ຕະຫຼອດເນາະ. ດີວ່າ ນ້ອງອາລິສາຕອນນີ້ຍັງຮຽນຢູ່? ຈົບແລ້ວ ຈົບໄວແທ້ເນາະ. ເອົາມາຜິດຕິໄມ້ຫະ ອາລິສາ ຕິດໄວ້ຕິ ເອີ ພໍໄດ້ສຳພາດ. ຕິດຈັ່ງໃດລະ? ໜີບກໍໄດ້ ເອີ ໜີບໄປ. ຈະບໍ່ໄດ້ສ້າງເຮັດຈັ່ງໃດລະ? ບໍ່ ນີ້ມັນມີ ເອີ ບີບຫັ້ນແຫຼະ ໂອເຄ ມັນເປັນແມ່ເຫຼັກ ໂອເຄ ໂອເຄ. ແລ້ວນ້ອງໄດ້ເງິນກັບປານນີ້ ເຄີຍໄດ້ເພິ່ນວ່າ. ມາ ນ້ອງອາລິສາເພິ່ນຊິໂຊ ອັນ ຊົງມັດຊະ ອັນນີ້ເມນູສາວຕີບສັ່ງບໍ່? ເພິ່ນສັ່ງ ແມ່ນ ມັດຊະລາເຕ້ ມັດຊະລາເຕ້ ຫວານປົກກະຕິ ຫວານປົກກະຕິ. ເອີ ຊາມະນາວເທົ່າໃດລູກ? ອັນນີ້ແມ່ນ້ອງອາລິສາບໍ່? ແມ່ນ. ປ້າ ຄືງາມສ່ຳກັນກັບລູກ ປ້າ ຕິໂຕ ເຮັດກັບແມ່ ເອີ ມີ ຂ້ອຍຄິດວ່າເອື້ອຍ ກຳລັງຊິຈອງວ່າເອື້ອຍອາລິສາ. ງ່າຍ 434,000. ຄາເฟ่ງາມແຮງທຸກຄົນ ແບບໄວລຸ້ນໜ້າຈະເຂົ້າຫຼາຍ ສ່ວນຫຼາຍໄວລຸ້ນຫຼືຜູ້ເຖົ້າເຂົ້າ? ຜູ້ສາວ. ຍາມເຊົ້າຫັ້ນກະຊິເປັນປະມານຄົນມີອາຍຸແດ່ ຄົນມີອາຍຸແດ່ ແບບໄວທຳງານເນາະ. ຖ້າຕອນເພນກະປະມານໄວກາງໆ ຖ້າຕອນແລງກະຜູ້ສາວ. ເອີ ຮ້ານງາມ ແບບຄັນມູດມັນບໍ່ຊ້ຳກັນ ເຂົາເຈົ້າກໍມາຕະຫຼອດເນາະ ງາມເນາະ ນ້ອງວ່າງາມ. ປ່ຽນການແຕ່ງຮ້ານທິດໜຶ່ງປະມານສອງ ອາລິສາວ່າເປັນຜູ້ຈັດການ ເກັ່ງເນາະອາລິສາ. ແມ່ເຮັດມັດຊະລາເຕ້ໃຫ້ລູກແດ່ເດີ ເກັ່ງແຮງພີ່ນ້ອງ ເພິ່ນອັນເຮັດເອງນຳ ເຮັດກັບແມ່ ແລ້ວກະໄອເດຍການແຕ່ງຮ້ານກໍເປັນຂອງເພິ່ນເອງເນາະ. ງາມແຮງ ມິນິມອລ ມີໃຈ. ອັນນີ້ຊົງມັດຊະ ກາເຟປາກຕອງ. ໂຕນີ້ເປັນຊາບັກນາວ. ອັນນັ້ນຊາບັກນາວບໍ່? ແມ່ນ. ຊາບັກນາວ ເລມອນນີ້ເຮົາຈະຄັດມາ. ແມ່ລາວເຮັດເອງ. ເຈົ້າກໍງາມບໍ່? ຈັກໜ່ອຍໝູ່ເຮົາມາອີກສອງຄົນ ຈັກເຂົາຊິເອົາຫຍັງ ເຮົາບໍ່ສັ່ງໄວ້ ຖ້າເຂົາເລີຍ ຖ້າເຂົາມາສັ່ງເອງເນາະ. ຊາບັກນາວໄດ້ເດີອ້າຍ. ແປັບດຽວ. ໜ້າຕາສູງ ງາມເນາະ. ເຫັນຕິກຕັອກຂຶ້ນນະ ຄິດວ່າ ເອົ້າ ຮ້ານຢູ່ປາກເຊ ມັນຢູ່ໃສຫວາ? ພໍເບິ່ງໄປ ເບິ່ງມາ ນ້ອງສາວຕົວເອງຍັງບໍ່ມາເນາະ ອາລິສາໂຕນີ້ ຄິດວ່າ ເອົ້າ ເປັນມັດຊະລາເຕ້. ອ້າຍຫັ້ນແບບວ່າມັກໄປເລາະຄາເฟ่ຫັ້ນນະ ແລ້ວກໍໄປນັ່ງຫຼິ້ນນັ້ນໂນ່ນນີ້ ວ່າຊິມາຢູ່ຫັ້ນ ບໍ່ຮູ້ວ່າຢູ່ບ່ອນໃດ. ມື້ນີ້ມີໂອກາດກໍເລີຍ ເຮົາກໍບໍ່ເຫັນກັນດົນແລ້ວເນາະ ນ້ອງອາລິສາ. ພໍ້ລ່າສຸດຕອນນັ້ນນະເນາະ ສົງການບໍ່? ແມ່ນຊະບໍ່? ເອີ ແມ່ນ. ເອີ ເຈົ້າໄປຫຼິ້ນສົງການຢູ່ອັນນັ້ນ ຂ້ອຍພໍ້ຢູ່. ຢ່າລືມໃສ່ນ້ຳເຊື່ອມໃຫ້ລູກເດີ. ແລ້ວກໍມາອັນລ່າສຸດຄືຕອນນີ້ເນາະ ດົນເຕີບແລ້ວບໍ່ໄດ້ພໍ້ກັນ. ເລີ່ມເຖົ້າ. ອ້າຍແອນເຖົ້າ ອາລິສາກັນກຳລັງເປັນສາວ. ເປີດປິດຈັກໂມງຊະອາລິສາ? ປະມານ 6 ໂມງ. 6 ໂມງ. ບາງເທື່ອແລ້ວແຕ່ລູກຄ້າຢູ່. ອໍ ຄັນລູກຄ້າຢູ່ກໍປິດດົນເຕີບ. ລູກຄ້າກໍມັກຢູ່ຕອນຄ່ຳນະ ຖ້າວ່າແສງມັນງາມ. ແມ່ນ ແຕ່ວ່າປະມານ 6 ໂມງກໍປິດຫົວກາເຟແລ້ວ ແຕ່ແນວອື່ນໄດ້ຢູ່ ເອົາເບິດປາ. ເປັນມິນິມອລ ມີໃຈທຸກຄົນ. ດຽວເຮົາເອົາກາເຟແລ້ວ ເຮົາຊິອອກໄປຖ່າຍຂ້າງນອກໃຫ້ເບິ່ງເດີພີ່ນ້ອງ ວ່າລວມໆຮ້ານກາເຟມັນເປັນແນວໃດ. ແຕ່ວ່າຂ້າງໃນນີ້ງາມແຮງ. ວາເລັນທາຍນີ້ຊິເປັນທີມສີຊົມພູບໍ່? ສີແດງ ສີຊົມພູ. ສີແດງ ສີຊົມພູ. ເດືອນນີ້ເລີ່ມເລີຍແຫຼະ. ເດືອນແຫ່ງຄວາມຮັກເນາະ. ສາວໆ ໃສ່ຊຸດງາມໆ ມາເດີ ຜູ້ໃດຊິມາ. ຕົ້ນກຸຫຼາບກໍຂາຍລາຄາຫຼຸດພິເສດ. ກຸຫຼາບກໍຂາຍ. ອັນນີ້ຂອງສາວຕີບ. ຂາຍທຸກຕົ້ນເລີຍ ດອກໄມ້ຢູ່ຮ້ານເຮົາ. ມັດຊະລາເຕ້. ແມ່ນ ຊາຂຽວແມ່ນແຫຼະ. ຂອງເຮົາເປັນອາເມລິກາໂນ່ ບັກນາວ. ບັກນາວ. ບໍ່ຫວານເລີຍບໍ່? ຄືບໍ່ລອງເບິ່ງ? ຢາກໃຫ້ລອງ. ອ້າຍບໍ່ກິນຫວານ. ເອີ ດຽວອ້າຍຈຶ່ງຈ່າຍທີຫຼັງ. ມັນເປັນນ້ຳເຜິ້ງເດ້. ເອີ ເອົາຈັ່ງໃຫ້ກໍໄດ້. ແຕ່ເອົາຫວານໜ້ອຍນະ ເຮົາໃສ່ຫວານໜ້ອຍ. ໂອເຄ ໂອເຄ. ເອົາຕາມສູດທາງຮ້ານເລີຍ. ເອົາລອງມາຊິມເບິ່ງ ອາເມລິກາໂນ່ນ້ຳເຜິ້ງ. ຕົວນີ້ແມ່ລາວເຮັດເອງ. ອັນນັ້ນຫຍັງ? ບັກນາວດອງ. ໂອ້ຍ ເປັນເລມອນດອງນ້ຳເຜິ້ງ. ພາສາ ເລມອນເດີ. ມັນບັກນາວ ແລະ ເລມອນ. ເລມອນເນາະ. ເອົາພາສາລາວເລີຍໄປ. ມັນຕ່າງກັບອັນບັກນາວເທົ່າໃດ? ບັກນາວກັບເລມອນເນາະ ມັນຊິ ເວົ້າໄປເລີຍ. ເວົ້າບໍ່ໄດ້ຫົວ ແຕ່ວ່າ ນີ້ອາຍຸ 19 ປີ ມີຄາເຟເປັນຂອງຕົວເອງເນາະ. ອັນນີ້ອາຍຸ 30 ບໍ່ທັນມີຫຍັງເລີຍ. 30 ເລີຍຊິບໍ່? 25 25. ເວົ້າເຜື່ອໄວ້ຊື່ໆ. ເປັນຫຍັງຕ້ອງເຜື່ອ? ອັນນີ້ເປັນເມນູຂອງເຮົາເນາະ. ຂອງສາວຕີບ ອາເມລິກັນ ອີ່ຫຍັງເກາະ? ມັດຊະລາເຕ້. ມັດຊະລາເຕ້. ອັນນີ້ຖ່າຍຮູບງາມ ດຽວຈະໄປຖ່າຍຂ້າງນອກ. ເອີ ມີແຕ່ຜູ້ສາວ ມີແຕ່ຄົນງາມໆ ໄປຕິດກ້ອງເຂົາເຈົ້າ. ດຽວເຮົາຈະອອກໄປຖ່າຍຣີວິວຂ້າງນອກເນາະ. ເອີ ມັນເປັນສະໄຕມິນິມອລເດ້. ຢ່າລືມຄົນກ່ອນເດີ. ເພິ່ນເຮັດຄອນເທັນອີກແລ້ວ ຕິກຕັອກ. ຂອງລູກບໍ່? ໂດຍ. ອັນນີ້ເມນູກາແຟນະຄັບທຸກຄົນ. ເກັ່ງເນາະ. ຕອນເຮັດກໍຊິບໍ່ໄດ້ຍິ້ມແດ່ໜ້ອຍໜຶ່ງ ໜ້າບູດໜ້ອຍໜຶ່ງ. FC ຝັ່ງໄທຢາກມາເຫັນຜູ້ສາວສວຍມາຄາເຟນີ້ເດີ. ເຫັນຕະຫຼອດແມ່ນບໍ່ມານີ້? ຢູ່ແຕ່ຮ້ານນີ້ແຫຼະ. ຢູ່ແຕ່ຮ້ານຕະຫຼອດເນາະ. ເອີ ບໍ່ໜີແລ້ວ ໜີບໍ່ໄດ້ເລີຍ. ໜີບໍ່ໄດ້ເລີຍ. ໜີບໍ່ໄດ້ແລ້ວ. FC ຝັ່ງໄທຢາກມາ ຢາກເຫັນຕົວຈິງມາໂລດ.ເພິ່ນຊິເຮັດກາເຟແຊບໆສູ່ກິນ. ງາມກວ່າຢູ່ໃນກ້ອງ. ອັນນີ້ຕົ້ນອະໄລເນຍ? ກ້ອງອ້າຍງາມໃດ໋. ບໍ່ງາມດອກ. ງາມ ຈະໃສ່ຟິວເຕີກ່ອນເດີ. ເອີ ອ້າຍຊິໃສ່ຟິວເຕີໃຫ້. ສີ່ຫ້າ. Filter not more. ມັນຊິໃສ່ກາເຟໃຫ້. ອ່ະ ໄປຖ່າຍນະ. ໂອ້ ຢູທູບເບີ ເອົາ ເວົ້ານຳຕິ. ກາເຟກຳລັງໄຫຼລົງມາ. ຍັງບໍ່ມີແວວເປັນຢູທູບເບີເລີຍ. ກາເຟກຳລັງໄຫຼລົງມາ. ນີ້ເນາະ ໄທປາກເຊເພິ່ນຊິມັກເວົ້າແບບເນາະ ນີ້ເນາະ ກາເຟກໍໄຫຼລົງມາເນາະ ພີ່ນ້ອງ. ຈະເວົ້າໃຫ້ຂ້ອຍຫົວ. ວ້າວ ອັນນີ້ໜ້າຕາກາເຟເຮົາ ອາເມລິກາໂນ່ ຮັນນີ້ ເລມອນ. ເອົາເປີດເລມອນເລີຍບໍ່? ໂອ້ thank you. ຕໍ່ທາງໜ້າ ອັນນີ້ຊື່ແບຣນເພິ່ນເນາະ ອາລິຊາ. ສູດດຽວໂກໂກ້ແມ່. ປົກກະຕິກິນແລ້ວນະ. ເອົາໄປຖ່າຍຮູບບໍ່? ມາທຸກຄົນ ໂອ້ຍ ນັ່ງຄືຊິວ່ານັ່ງ ມາຣີວິວຂ້າງນອກໃຫ້ເບິ່ງເນາະວ່າ ບັນຍາກາດເປັນແນວໃດ. ໂອ້ ອະໄລຈະສວຍ ອັນນີ້ເປັນດອກໄມ້ແບບສົດໆເນາະ ເພິ່ນເອົາມາປະດັບຮ້ານ ເພິ່ນເລີຍເຮັດຄາເຟແບບງາມແຮງ. ເອົາ ກ້ອງສົດນັ້ນເດີນີ້. ຜູ້ສາວກໍມີແຕ່ຄົນງາມໆເນາະ ສາວຕີບເນາະ. ເພິ່ນເຮັດແຕ່ງຮ້ານແບບງາມແຮງ. ປາດ ຜູ້ສາວຄືງາມ ຄືສຸກ ກູຄືແບບມາແຕ່ດົງ ຟີລແບບຄືແບບຢູ່ນອກໆນີ້ເນາະ ຄາເຟເພິ່ນ. ແຕ່ວ່າສາວຕີບມາແຕ່ກິນຕຳສົມມະຍົມມະຍະມາເລີຍ. ມື້ໜ້າກໍຍັງມາກໍໄດ້ ແບບແຕ່ງໂຕງາມໆມາ ແລ້ວກໍມາຖ່າຍຮູບ. ຖ້ານ້ອງອານະ ນ້ອງປາມາກໍຊິພາມານີ້ແຫຼະ. ສ່ວນນັ້ນກໍຊິເປັນບ່ອນນັ່ງອີກແບບໜຶ່ງເນາະ ມັນກໍຊິເປັນມຸມນັ່ງ ເປັນແບບ ນີ້ຕິລະສຸກ ກູຊິຖ່າຍ ຮູບ. ຮ້ານພື້ນທີ່ບໍ່ກວ້າງດອກພີ່ນ້ອງ ແຕ່ວ່າແບບຄົບນະ. ຈັ່ງຊິເຮັດອັນນີ້ ກູບໍ່ທັນໄດ້ຄົນ ນ້ອງອາລິສາກໍຢ່າລືມຄົນກ່ອນ. ຫັ້ນແຫຼະ ບໍ່ທັນໄດ້ຄົນ ຢ່າມາຖ່າຍ. ຄັນບໍ່ຂຸ້ນມັນກໍເປັນແບບໂຕຫວານ ໂຕຈາງ ໂຕຝາດ. ເອີ ກໍແມ່ນແຕ່ວ່າ ອັນນີ້ແຊບ. ຢ່າລືມຄົນກ່ອນນະຄະ. ເອົາ ຖ່າຍກັບຜູ້ລາວກ່ອນ. ກາເຟຫອມອີ່ຫຼີ. ຕີບ ມຶງເວົ້າໄມໃຫ້ມັນໄດ້ຍິນນະ. ແມ່ນບໍ່? ເອີ ມຶງຊິເວົ້າພື້ນຄົນ ລະວັງເດີ. ຊິເວົ້າພື້ນໄມ. ໂອ້ຍ ມັນຄືງາມແທ້. ອະລ່ອຍ. ແລ້ວກໍຊິມີມຸມນັ່ງຢູ່ຫັ້ນນະ ດຽວພາໄປເບິ່ງ. ໂອ້ ພວກບ້ານນອກມາເລີຍເຮີ້ຍ. ໄປໃສມານໍ? ຢູ່ເຮືອນມາບໍ່? ເຈົ້າພາແລ້ວ ຈະບໍ່ໄປເຮືອນຂ້ອຍ. ໄປເຮັດຫຍັງ? ຈະເຮັດຫຍັງ? ແມ່ຂ້ອຍເຮັດຝ້ອຍ. ເອີ ຄືບໍ່ເອົາມາຝາກຂ້ອຍແດ່? ຝາກຫຍັງ? ອັນນີ້ເຂົາຊື້ ຊື້ 20 ພັນ ຊື້ຕໍ່ແມ່ເຈົ້າ. ບໍ່ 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 ບໍ່ເອົາດອກຊະ. ເຮັດແບບພິເສດໃຫ້ຂ້ອຍຕິ ເອົາເນາະນາ. ເອົາຈັກກາດ? ກາດໜຶ່ງ ໄປສົ່ງຮອດຕາງຫຼັງ. ບໍ່ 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 ກາດລະແສນ. ເອີ ກາດລະແສນນະແມ່. ໄປ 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 ຂຶ້ນໄປສັ່ງກາເຟພຸ້ນ. ມາ ບ່າວສຸກ ມາຈ່າຍມາ. ເຂົາບໍ່ໄດ້ຈ່າຍໃດ. ຕີບ ເອົາໄມ້ມາ ຕີບ. ຮະ? ຕີບ. ເອົາ ເອົາ ເອົາໄມ້ມາ. ເປີດແລ້ວບໍ່? ເປີດລະ. ໄປ ດຽວຊິພາໄປສັ່ງ. ຂ້ອຍໄປສັ່ງມາແລ້ວ ຂ້ອຍຖ່າຍຄລິບມາແລ້ວ. ຂໍໂທດ ຂໍໂທດ I'm so sorry. ເຈົ້າມາຈັກເທື່ອລະ? ເຂົ້າມາສອງກັບເທື່ອນີ້. ເອື້ອຍລັດເດ້ ເຂົ້າບໍ່? ມາອີກແລ້ວ. ມັດສາລາເຕ້. ມັດສາລາເຕ້. ເອົາຫວານ 25 ໂດຍ. ກິນຄືອີຕີບລະ. ເອົາ ຂ້ອຍມັກຫວານໜ້ອຍຫັ້ນ ເຫັນບໍ່ ຫຸ່ນດີ. ໂດຍ ໂດຍ ຂອບໃຈ. ເທົ່າອັນນີ້ ບັດລັດເດ້ ເອົາຫຍັງ? ເອື້ອຍລັດລາວໜ້າຈະອາເມລິກາໂນ່ມັ້ງ. ຍັງຕິ ບໍ່ວ່າຊິກິນອາເມລິກາໂນ່. ກູບໍ່ໄດ້ກິນ. ພໍດີຕາອັນນີ້ ເອື້ອຍລັດກຳລັງຍ່າງມາ. ເອື້ອຍລັດມາແລ້ວ. ອັນນີ້ນ້ອງອາລິສາ. ເອີຍ ຄົນສວຍ. ຈະເຄີຍມາແລ້ວບໍ່ຄາເຟລາວ? ຂ້ອຍເຄີຍມາເທື່ອໜຶ່ງ. ເອີ ຂ້ອຍຖ່າຍຮູບລົງຢູ່ ເບິ່ງ ໃຫ້ຮູບ ໃຫ້ເບິ່ງ. ເອີ ຄາເຟງາມ ຄາເຟງາມ ກະງາມ ກະຍັງວ່າ ຈະຊິເອົາຫຍັງເຮີ້ຍ? ຄາເຟງາມ. ເອົາຊາບັກນາວ. ເດ້ ເຈົ້າເດົາຜິດ. ຊາບັກນາວຫວາ? ບໍ່ ປົກກະຕິຈະກິນອາເມລິກາໂນ່. ມັນອັນນັ້ນເດ້ ມັນຄ່ຳແລ້ວຫວາ? ມັນຄ່ຳ ມັນກິນຊາ. ໂອ້ ໄຟນີ້ກໍຕາມສຽງບໍ່ນີ້ ແມບໆໆໆ. ບໍ່ແມ່ນ ມັນຊິຂາດ. ຄິດວ່າມັນໜ້າຈະໃກ້ຂາດແລ້ວ. ເທົ່າໃດເດ້? ຈື່ໜ້າລາວໄວ້ເດີ ຄັນເອື້ອຍອັນນີ້ມາ. ແມ່ນ ເຈົ້າຫຼຸດລາຄາໃຫ້ຂ້ອຍໂລດ. ບໍ່ ລາວມັກ ແຖມນ້ຳກ້ອນສອງກອງ. ອີ່ຫຍັງເກາະ? ແຖມນ້ຳກ້ອນໃຫ້ສອງກອງ. ອ່ະ ໂກຍ. ໂອເຄ ແຖມນ້ຳກ້ອນສອງກ້ອນ ໂອເຄ ເຄ ເຄ ເນາະ. ເທົ່າໃດເກາະ? 80. ໄປທຸກຄົນ ບັດນີ້ເຮົາກໍຊິພາກັນກັບເນາະ ມາແວະອຸດໜູນນ້ອງອາລິສາ. ວ່າສຸກກໍຊິກັບແລ້ວ ມັນຄ່ຳແລ້ວພີ່ນ້ອງ ມາຕອນແລງ. ໄປ ເມືອບັດນີ້. ເອື້ອຍລັດກໍຊິໄປອັນນີ້ແລ້ວເນາະ ບັດນີ້ເນາະ. ອີກຈັກມື້ໄປເຊ ໄປໄທ? ວັນທີ 13 ພໍດີ. ເອີ ລິບອອຍ. ໂອ້ ຄິດວ່າຖ້າເບິ່ງຄົນ ແລ້ວທຸກຄົນ ເຮົາກໍຊິກັບແລ້ວເນາະ ມາອຸດໜູນນ້ອງອາລິສາມື້ນີ້. ເພິ່ນກໍ ຄາເຟເພິ່ນງາມແຮງ ງາມແບບງາມເລີຍແຫຼະ ເໝາະສຳລັບແບບຜູ້ຍິງທີ່ແບບວ່າມັກຖ່າຍຮູບເນາະ. ຕາກະບາງ ເບິ່ງເຄື່ອງກູເອົາມາໃໝ່ ນ້ອງລາເຮັດ. ໂອ້ ອັນນີ້ເປັນພາບລວມຂອງຮ້ານເພິ່ນເນາະພີ່ນ້ອງ ມີດອກໄມ້ເຕັມຮ້ານເລີຍ ທັງຂາຍກາເຟ ທັງຂາຍດອກໄມ້ ສາມາດຊື້ດອກໄມ້ກັບບ້ານໄດ້ ໄປຕົກແຕ່ງບ້ານ ຜູ້ໃດຢາກໄດ້ ເພາະວ່າເຂດນີ້ເຂົາເຈົ້າຂາຍຕົ້ນໄມ້ນະພີ່ນ້ອງ ຂາຍພັນໄມ້ ຂາຍດອກໄມ້ເຕັມຢູ່. ບາຍເດີ ບາຍບາຍ ຈຸບລະ ໂອເຄ ປັງໆເດີ. ໄປພີ່ນ້ອງ ຄາເຟນ້ອງອາລິສາກໍຕັ້ງຢູ່ຕະຫຼາດຫຼັກ 7 ເພິ່ນຕັ້ງຢູ່ຫຼັງຕະຫຼາດນະ ຜູ້ໃດຢາກມາຖ່າຍຮູບແບບຟີລແບບຜູ້ຍິງງາມໆເນາະ ເໝາະສຳລັບເລີຍ ຜູ້ຊາຍກໍມາໄດ້ພີ່ນ້ອງ ງາມເບິດ. ອັນນີ້ຕະຫຼາດ ໂອ້ ຕະຫຼາດແລງກໍມີທີ່ນີ້. ເອີ ເຂົ້າທາງນີ້ກໍໄດ້ເນາະ ຕອນເຮົາໄປເຂົ້າທາງ. ນ້ອງຕີບຖືນະ ດຽວກົດປິດເດີ.